ບາຍດີເນາະທຸກຄົນ, ກັບມາພົບກັນອີກແລ້ວເນາະ. ເຊິ່ງວ່າເຮົາກໍໄດ້ຫ່າງຫາຍຈາກການອັດຄລິບໄປເປັນເວລາ 1 ປີ 1 ປີແລ້ວເນາະ. ກັບມາໃນຄລິບນີ້ກໍຄືເຮົາຊິມາມີການແຊປະສົບການເນາະ, ເຊິ່ງເຮົາຮູ້ແລ້ວວ່າແຕ່ລະຄົນອາດຊິຮູ້ວ່າສິ່ງທີ່ເຮົາຈະແຊໃນມື້ນີ້ແມ່ນຫຍັງເນາະ, ກໍຄືອາດຊິເຫັນຢູ່ໃນປົກຄລິບແລ້ວເນາະ. ກະຫົວຂໍ້ທີ່ເຮົາຊິມາແຊປະສົບການໃນມື້ນີ້ກໍຄືການແຊປະສົບການຂອງການຮັບວັກຊີນຕ້ານໂຄວິດຍີ່ຫໍ້ໂມເດີນາເນາະ, ເຊິ່ງເຮົາໄດ້ຮັບວັກຊີນຊັອດທຳອິດໄປແລ້ວເນາະ. ເຮົາຊິມາແຊປະສົບການຫຼັງຈາກທີ່ເຮົາຮັບວັກຊີນແລ້ວ ອາການນັ້ນຊິເປັນແນວໃດ, ໃຫ້ໄປຕິດຕາມຮັບຟັງກັນໄດ້ເລີຍເນາະ. ເຊິ່ງກ່ອນຊິແຊປະສົບການກ່ຽວກັບອາການເນາະ, ເຮົາຂໍເວົ້າລາຍລະອຽດກ່ຽວກັບວັກຊີນທີ່ສັກຢູ່ນີ້ເນາະ. ຢູ່ນີ້ກໍຄືໝາຍເຖິງຢູ່ຍີ່ປຸ່ນເນາະ, ເພາະວ່າເຮົາອາໄສ ແລ້ວກໍເຮັດວຽກຢູ່ນີ້. ເຊິ່ງຢູ່ຍີ່ປຸ່ນນີ້ ວັກຊີນຫຼັກໆທີ່ເພິ່ນສັກກັນກໍຄືຈະມີໄຟເຊີ ແລ້ວກໍໂມເດີນາເນາະ. ໄຟເຊີແມ່ນສ່ວນຫຼາຍ, ບໍ່ແມ່ນສ່ວນຫຼາຍແຫຼະ, ແມ່ນຫຼັກໆແມ່ນເຂດ ແລ້ວກໍເມືອງເນາະ. ຄັນແມ່ນໃຜສະໝັກຕາມເຂດ ແລ້ວກໍເມືອງ ຊິໄດ້ສັກໄຟເຊີ. ສ່ວນອີກຊ່ອງທາງໜຶ່ງແມ່ນຜ່ານທາງບໍລິສັດ ຫຼືວ່າມະຫາໄລ. ບໍລິສັດ ແລະ ມະຫາໄລແຫຼະແມ່ນໄດ້ສັກໂມເດີນາເນາະ. ເຊິ່ງວ່າເຮົາເອງຫັ້ນແມ່ນຂ່າວໆຈາກເຂດ ຫຼືວ່າເມືອງຫັ້ນ ບໍ່ໄດ້ຮັບຂ່າວສານຫຍັງເລີຍເນາະ, ກໍຄືມິດຈີດີ. ບໍລິສັດຂອງເຮົາຫັ້ນແມ່ນດຳເນີນການໄດ້ໄວເນາະ, ເພາະວ່າລັດຖະບານຫັ້ນກໍຄືປະກາດຕອນຕົ້ນເດືອນ 6 ເດືອນມິຖຸນາເນາະ ວ່າຊິມີວິທີກະຈາຍການສັກຢາອີກຊ່ອງທາງໜຶ່ງເນາະ, ກໍຄືຜ່ານບໍລິສັດ ແລ້ວກະມະຫາໄລ. ເຊິ່ງວ່າບໍລິສັດເຮົາກໍໄວເນາະ, ກໍຄືຫຼັງຈາກທີ່ລັດຖະບານປະກາດປຶບ, ບໍລິສັດເຮົາກໍຄືຈະມີການດຳເນີນການແບບໄວເລີຍເນາະ, ກໍຄືຕົ້ນເດືອນມິຖຸນາ, ເຊິ່ງວ່າຜ່ານມາປະມານ 2 ຫາ 3 ອາທິດເນາະ, ເຮົາກໍໄດ້ສັກເນາະ, ກໍຄືທ້າຍເດືອນມິຖຸນາ. ຂະນະທີ່ອັດວິດີໂອຢູ່ຕອນນີ້ແມ່ນຜ່ານມາພໍດີ 5 ມື້ພໍດີເນາະ, ມື້ນີ້ວັນທີ 4 ກໍລະກົດແລ້ວເນາະ, ຜ່ານມາ 5 ມື້. ດຽວເຮົາຊິມາລົງລາຍລະອຽດເນາະວ່າ ຫຼັງຈາກສັກຕັ້ງແຕ່ມື້ທຳອິດຈົນຮອດມື້ທີ 5 ເນາະ ອາການເປັນຈັ່ງໃດ, ດຽວເຮົາຊິມາເລົ່າສູ່ຟັງ. ກໍຄືເວົ້າຕອນທຳອິດຫັ້ນແຫຼະເນາະວ່າ ມື້ທີ່ສັກຫັ້ນແມ່ນ 30 ມິຖຸນາເນາະ, ເຊິ່ງເຮົາລົງທະບຽນໄປແມ່ນຕອນແລງໆເນາະ ປະມານ 4 ໂມງເຄິ່ງ, ເພາະວ່າຄິດວ່າວຽກກໍຄືຊິຊາລົງແລ້ວປະມານຕອນ 4 ໂມງເຄິ່ງ, ເຮົາກໍເລີຍສະໝັກໄປເນາະ. ຊິສັກຢາຫັ້ນເນາະ ກໍຄືພະນັກງານທີ່ໃຫ້ເຮົາກອກແບບສອບຖາມເນາະ ກໍຖາມວ່າ ເຮົາມີອາການແພ້ບໍ່ ຫຼືວ່າມີໂລກປະຈຳໂຕທີ່ອາດຊິເປັນອັນຕະລາຍຫຼັງຈາກສັກຢາແລ້ວບໍ່ເນາະ, ກໍຄືພວກແບບໂລກຫົວໃຈບໍ ຫຼືວ່າໂລກພູມແພ້ຕ່າງໆເນາະ. ນອກນັ້ນກໍຄືໃຫ້ມີການນຳເອົາ Resident Card ໄປນຳເນາະ ເພື່ອຢັ້ງຢືນຕົວເອງ. ຫຼັງຈາກຜ່ານການກວດແບບສອບຖາມ ແລ້ວກະກວດການຢັ້ງຢືນຕົວເອງເນາະ ກໍຄືຈາກ Resident Card ແລ້ວເນາະ ກໍຄືຫາກທຸກຢ່າງປົກກະຕິດີເນາະ ເຮົາກໍຄືຈະໄດ້ໄປສັກ, ເຊິ່ງເຮົາເອງກໍຄືບໍ່ມີບັນຫາຫຍັງເນາະ. ແລ້ວກໍຄືເຂົ້າໄປສັກຕາມປົກກະຕິ, ສັກກໍຄືສັກຢາປົກກະຕິຫັ້ນແຫຼະເນາະ, ກໍຄືສັກແປັບດຽວແລ້ວກໍແລ້ວ, ແບບຊັອດດຽວກໍຄືມົດກັດຫັ້ນແຫຼະເນາະ. ຫຼັງຈາກນັ້ນກໍຄືສັກແລ້ວກໍຄືເຂົາເຈົ້າໃຫ້ພັກ 15 ຫາ 30 ນາທີເນາະ, ເຮົາກໍຍ່າງໄປນັ່ງພັກບ່ອນທີ່ເຂົາເຈົ້າຕຽມໃຫ້ເນາະ, ກໍຄືພັກໄປເລີຍ 30 ນາທີເນາະ ເພື່ອຄວາມແນ່ນອນ. ປຶບ ຫຼັງຈາກທີ່ພັກຜ່ອນແລ້ວປຶບ ແລ້ວກໍກັບໄປເຮັດວຽກໜ້ອຍໜຶ່ງ ແລ້ວກໍກັບບ້ານເນາະ. ເຊິ່ງວ່າມື້ທຳອິດຫັ້ນເນາະ ຫຼັງຈາກທີ່ສັກແລ້ວກັບບ້ານມາເນາະ ຮູ້ສຶກວ່າແຂນທີ່ເຮົາສັກ, ເຮົາສັກເບື້ອງຊ້າຍເນາະ ເພາະວ່າເຮົາລຶ້ງເບື້ອງຂວາ, ຢ້ານເວລາເຮັດວຽກບໍ ຫຼືວ່າກິນເຂົ້າອີ່ຫຍັງ ຢ້ານປວດແຂນເນາະ, ກໍເລີຍຕັດສິນໃຈວ່າສັກເບື້ອງຊ້າຍ. ຫຼັງຈາກທີ່ສັກແລ້ວກັບບ້ານມາເນາະປຶບ ອາການກໍຄືຈະມີວິນຫົວເລັກນ້ອຍເຖິງປານກາງເນາະ ແລ້ວກະປວດແຂນຢູ່ໜ້ອຍໜຶ່ງເນາະ ປະມານນັ້ນ. ແລ້ວກະກິນເຂົ້າຕາມທຳມະດາ, ເພິ່ນບໍ່ໃຫ້ເກົາເນາະ ບ່ອນທີ່ຖືກສັກ, ແຕ່ວ່າອາບນ້ຳໄດ້ເນາະ. ປຶບ ຜ່ານໄປມື້ທຳອິດກໍຄືບໍ່ມີອາການຮຸນແຮງຫຍັງເນາະ ນອກຈາກວິນຫົວໜ້ອຍໜຶ່ງ ເຖິງປານກາງ ແລ້ວກະປວດແຂນເບື້ອງທີ່ສັກເນາະ. ປຶບ ມາມື້ທີສອງເນາະ ມື້ທີສອງນີ້ອາການຢາກໜັກໜ້ອຍໜຶ່ງເນາະ ເພາະວ່າແຂນເບື້ອງຊ້າຍທີ່ເຮົາສັກປວດຫຼາຍ ປວດຫຼາຍອີ່ຫຼີ ເຖິງຂັ້ນວ່າທີ່ບໍ່ຢາກຈະເໜັງແຂນເລີຍຫັ້ນນະ ເພາະວ່າເໜັງໜ້ອຍໜຶ່ງກໍປວດເລີຍ ເຈັບປວດ. ແລ້ວກໍວິນຫົວຫັ້ນກໍຄືສ່ຳເກົ່າເນາະ ກໍຄືວິນຫົວເລັກນ້ອຍເຖິງປານກາງ ແຕ່ວ່າຈະໜັກທີ່ເບື້ອງແຂນທີ່ສັກເນາະ ເບື້ອງຊ້າຍນີ້ເນາະ ກໍຄືເຮົາບໍ່ຢາກທີ່ຈະເໜັງຫຍັງເລີຍ ຄືຢາກປະແຂນເບື້ອງຊ້າຍໄວ້ຊື່ໆເນາະ ປະມານນັ້ນເນາະ ສຳລັບມື້ທີສອງ. ຜ່ານໄປມື້ທີສາມເນາະ ມື້ທີສາມກໍຄືອາການວິນຫົວກໍຍັງມີຢູ່ໜ້ອຍໜຶ່ງເນາະ ແຕ່ວ່າແຂນຫັ້ນນະ ຮູ້ສຶກວ່າໄຄຂຶ້ນຈາກມື້ທີສອງເນາະ ໄຄຂຶ້ນຫຼາຍຢູ່ເດ ຫຼາຍຢູ່ ປວດຢູ່ ແຕ່ວ່າຕ້ອງເໜັງແຂນແຮງໆເນາະ ມັນຈຶ່ງປວດແຮງ ເຊິ່ງວ່າເໜັງໜ້ອຍໜຶ່ງກໍຄືຈະໂອເຄຢູ່ເນາະ ແຕ່ວ່າມື້ທີສອງຫັ້ນມັນຢາກເໜັງໜ້ອຍໜຶ່ງກໍຍັງປວດແຮງ ກໍເລີຍຕອນມື້ທີສອງຄືບໍ່ຢາກເໜັງຫຍັງເລີຍເນາະ. ສຳລັບມື້ທີສາມຫັ້ນກໍຄືປະມານນັ້ນເນາະ. ສ່ວນມື້ທີສີ່ ອາການປວດແຂນກໍຄືໜ້ອຍລົງຫຼາຍເນາະ ກໍຄືປວດຢູ່ ຖ້າເຮົາເໜັງແຂນແຮງໆ ແລ້ວບໍລິເວນທີ່ສັກບ່ອນດຽວເນາະ ບ່ອນເວິງນ້ອຍໆຫັ້ນເນາະ ວິນຫົວກໍຄືຈະຫາຍໄປແລ້ວເນາະ. ແລ້ວກະມື້ນີ້ເນາະ ມື້ທີຫ້າ ກໍຄືອາການຈະຄ້າຍໆກັບມື້ທີສີ່ເນາະ ກໍຄືວິນຫົວບໍ່ມີແລ້ວເນາະ ແລ້ວເໜັງແຂນ ດຽວນີ້ເໜັງແຂນຢູ່ກະບໍ່ໄດ້ເຈັບຫຍັງເລີຍ ກໍຄືອາດຊິດີຂຶ້ນກວ່າມື້ວານນີ້ເນາະ. ມື້ວານນີ້ຄືຄັນເໜັງແຂນແບບຊີ້ ມັນກໍຍັງເຈັບຢູ່ບ່ອນເວິງທີ່ເຂົາເຈົ້າສັກເບື້ອງຊ້າຍນີ້ເນາະ. ສະຫຼຸບແລ້ວເຖິງມື້ທີຫ້າມື້ນີ້ເນາະ ກໍຄືອາການກະບໍ່ໄດ້ມີອີ່ຫຍັງທີ່ຮ້າຍແຮງຫຍັງຫຼາຍເນາະ ແຕ່ຂໍຢ້ຳອີກເທື່ອໜຶ່ງວ່າ ກໍຄືຮ່າງກາຍຂອງເຮົາເນາະ ຮ່າງກາຍຂອງເຮົາເອງ ເຊິ່ງວ່າຮ່າງກາຍຂອງແຕ່ລະຄົນອາດຊິແຕກຕ່າງກັນຫຼັງຈາກທີ່ຮັບວັກຊີນເນາະ. ອັນນີ້ຄືເວົ້າສະເພາະເຈາະຈົງຂອງແມ່ນຮ່າງກາຍຂອງເຮົາເອງເນາະ. ຫຼັງຈາກມື້ນີ້ ມື້ທີຫ້າເນາະ ແລ້ວຊັອດທີສອງກໍຄືຈະສັກໃນວັນທີ 1 ສິງຫາເນາະ ຫ່າງຈາກນີ້ໄປກໍປະມານ 1 ເດືອນ. ເຊິ່ງວ່າເຂັມທີສອງຫັ້ນ ເຂົາເຈົ້າວ່າອາການຊິໜັກກວ່າເຂັມທີໜຶ່ງເນາະ ເຊິ່ງວ່າອາການຊິເປັນແນວໃດ ຄືຊິມາອັດຄລິບໃຫ້ຟັງອີກເນາະ ໃນອີກເດືອນໜຶ່ງຕໍ່ໄປເນາະ. ເຊິ່ງວ່າທຸກຄົນເນາະ ຄັນຫາກຢາກໃຫ້ເຮົາອັດຄລິບຕໍ່ໄປ ກໍຄືຊັບພອດເຮົາໂດຍການຄອມເມັນ ກົດໄລ ກົດແຊ ແລ້ວກະກົດຊັບສະໄຄຣບໃຫ້ເຮົາແດ່ເນາະ ເພື່ອເປັນກຳລັງໃຈໃຫ້ເຮົາ. ດຽວເຮົາຊິມາເຮັດຄລິບກັນໃໝ່ອີກໃນເດືອນໜ້າ. ມາຮອດນີ້ ການແຊປະສົບການກ່ຽວກັບການຮັບວັກຊີນປ້ອງກັນໂຄວິດຍີ່ຫໍ້ໂມເດີນາ ກໍຄືຈະຈົບລົງພຽງເທົ່ານີ້ເນາະ. ອີກເທື່ອໜຶ່ງກໍຄືຢ່າລືມກົດໄລ ກົດແຊ ກົດຊັບສະໄຄຣບຊ່ອງເຮົາເນາະ ເພື່ອເປັນກຳລັງໃຈໃຫ້ກັນໃນການເຮັດຄລິບໃນຄລິບຕໍ່ໄປເນາະ. ແລ້ວເຈີກັນໃໝ່ໃນຄລິບຕໍ່ໄປ. ຢ່າລືມທຸກຄົນໃຫ້ stay safe ແລ້ວກະຮັກສາສຸຂະພາບກັນແດ່ເດີ. ບາຍບາຍ ເຈີກັນໃໝ່ໃນຄລິບໜ້າ. ນີ້ກໍຄືສະແຕັມທີ່ເຮົາສັກເນາະ ກໍຄືຈະມີເຈ້ຍແບບຊີ້ ແລ້ວກໍເຂົາເຈົ້າກໍສະແຕັມວ່າ ອັນນີ້ແມ່ນເປັນການສັກເທື່ອທຳອິດເນາະ. ກໍຄືມີອີກຊ່ອງໜຶ່ງ ກໍຄືທີ່ເຮົາເວົ້າໄວ້ກໍຄືວັນທີ 8 ສິງຫາ ເອີຍ ຂໍໂທດ ວັນທີ 1 ສິງຫາ ກໍຄືສັກແລ້ວເຂົາເຈົ້າກໍຈະແປະຢູ່ນີ້ເນາະ.